ຖ້ວມແລ້ວ ຖ້ວມແລ້ວ. ນີ້ເຮືອນພໍ່ບ້ານເດີ ນີ້ເດີ ເຮືອນພໍ່ບ້ານບ້ານຫາດດູ່ ຫ່າງກັບໂຮງຮຽນເນາະ. ນີ້ກັບທາງ ລຸຍ ລຸຍ ເອົາ ຊິອອກໄປຖະໜົນເລກທີ 13 ລຸຍທາງຜ່າບ້ານກ່ອນ ແຖວບໍລິເວນເດີ່ນໂຮງຮຽນ. ລົ້ນແລ້ວພີ່ນ້ອງ ລົ້ນແລ້ວ ແມ່ນ້ຳເຊໂດນຕອນນີ້ ໂອ້ຍ ລົ້ນຄັກລົ້ນແນ່ພີ່ນ້ອງເອີຍ. ມື້ວານນີ້ພວກເຮົາສະເໜີຂ່າວໄປເນາະ ຊູມໃຫ້ເບິ່ງບ່ອນນີ້ ຕອນມື້ວານນີ້ເຫຼືອຢູ່ປະມານ 2 ແມັດ ຢູ່ຈຸດນີ້ ຈຸດດູດນ້ຳປະປາຂອງແຂວງສາລະວັນ ແຕ່ວ່າຕອນນີ້ຖ້ວມແລ້ວເນາະ ຖ້ວມແລ້ວ ຖ້ວມຄັກຖ້ວມແນ່. ອັນນີ້ແມ່ນຂົວຮ່ອງເຫຼັກ ຂົວຮ່ອງເຫຼັກມື້ວານນີ້ ໂອ້ ເຫຼືອປະມານ 3-4 ແມັດ ແຕ່ວ່າຕອນນີ້ເຫຼືອປະມານ 50 ເຊັນ ຕອນນີ້ຖ້ວມໄປແລ້ວ. ອັນນີ້ກໍແມ່ນເຂດກັນເຈື່ອນ ມື້ວານນີ້ໃຜຕິດຕາມຂ່າວເຫັນຂ້າພະເຈົ້າຖ່າຍໃຫ້ເບິ່ງເນາະ ເຂດກັນເຈື່ອນ ຕອນນີ້ຍັງເຫຼືອບໍ່ຮອດແມັດເນາະ ປະມານ 50 ເຊັນ ເຫັນບໍ່ ຫຼັງມ້າລາຍນີ້ ເຫຼືອປະມານ 50 ເຊັນແລ້ວ. ເຂດກັນເຈື່ອນຝັ່ງນັ້ນວ່າເຫຼືອສີ່ຂັ້ນ ແຕ່ວ່າຝັ່ງນີ້ດຽວແອດມິນຈະພາໄປເບິ່ງອີກ. ຂ້າງນີ້ກໍເລີ່ມລົ້ນຕະລິ່ງຂຶ້ນໄປແລ້ວ. ເບື້ອງນີ້ເນາະ ເບື້ອງນີ້ ເບື້ອງນີ້ ສັງເກດເບິ່ງເບື້ອງນີ້ ມື້ວານນີ້ວ່າເຫຼືອຈັກແມັດກໍ 3 ແມັດເນາະ ວານນີ້ຂ້າພະເຈົ້າລາຍງານໄປ 3 ແມັດ ຕອນນີ້ຖ້ວມແລ້ວເນາະ ວິດແລ້ວ ຮອດມ້າລາຍ ຫຼັງມ້າລາຍເບິດແລ້ວ ຖ້ວມຂຶ້ນມາເບິດແລ້ວ. ຖືວ່າສະຖານະການໜ້າເປັນຫ່ວງ ຕອນນີ້ປະຊາຊົນພາກັນມາເບິ່ງມາຊົມ ເອີ້ນວ່າຕິດຕາມສະຖານະການນ້ຳຢູ່ນີ້. ເບິ່ງຂອນໄມ້ເນາະ ຍັງໄຫຼກັນມາຄືເກົ່ານີ້ ກໍແປວ່ານ້ຳມັນສູງ ມັນທັ່ງມາແຕ່ເທິງພູພຸ້ນ. ດຽວເຮົາໄປເບິ່ງຢູ່ຝັ່ງນັ້ນກັນຕໍ່. ໂອ້ຍ ຝັ່ງນີ້ພີ່ນ້ອງ ໂອ້ຍ ເບິ່ງຂອນໄມ້ໄຫຼມາພຸ້ນນະ ເປັນຕາຢ້ານເນາະ ເປັນຕາຢ້ານ ຕ້ອງລະມັດລະວັງກັນພິເສດແລ້ວຕອນນີ້. ອັນນີ້ແມ່ນຢູ່ກ້ອງຂົວ ໂອ້ຍ ຍັງເປັນວັນໆກັນຢູ່ພີ່ນ້ອງ ເປັນຕາຢ້ານ. ອັນນີ້ແມ່ນເບື້ອງທີ່ມື້ວານນີ້ເຮົາຊູມເຂົ້າໃຫ້ເບິ່ງເນາະ ຈຸດນີ້ວານນີ້ເຫຼືອຢູ່ປະມານ 2-3 ແມັດ ແຕ່ວ່າຕອນນີ້ຖ້ວມແລ້ວເດີ ຖ້ວມເຂດກັນເຈື່ອນແລ້ວ ລົ້ນຂຶ້ນໄປ ຖືວ່າຖ້ວມໄປຮຽບຮ້ອຍເນາະຕອນນີ້ເນາະ. ແລ້ວກະເບື້ອງນີ້ ເບື້ອງນີ້ ອ້າວ ລາຍຕາໜ້ອຍໜຶ່ງເນາະ ເບື້ອງນີ້ ມື້ວານນີ້ເຫຼືອປະມານ 4 ແມັດພຸ້ນໃດ໋ ມື້ວານນີ້ ນ້ຳເຊນີ້ຂຶ້ນໄວລົງໄວເນາະ ຂຶ້ນໄວລົງໄວ ຝົນຍັງບໍ່ມີທີທ່າທີ່ຈະເຊົາເທື່ອ. ມື້ຄືນນີ້ທັງເວັນທັງຄືນ ສອງຄືນຊ້ອນເນາະ ມື້ຄືນນີ້ເບິດຄືນ ມື້ຄືນນີ້ເບິດຄືນ. ດຽວຊູມເຂົ້າໄປເບິ່ງໃກ້ໆເລີຍເນາະ ຢູ່ທີ່ວັດເຕົາປູນ ຕອນນີ້ ໂອ້ຍ ຮອດຕີນກຳແພງວັດແລ້ວ ຮອດຕີນກຳແພງວັດແລ້ວ. ພີ່ນ້ອງທາງເຕົາປູນເຮົາເປັນແນວໃດເນາະ ລາຍງານສະພາບແດ່ ລາຍງານສະພາບແດ່. ເບິ່ງພຸ້ນ ບ້ານເຮືອນຂອງເຂົາເຈົ້າຢູ່ພຸ້ນ ຄືວ່າ ໂອ້ ທາງນາຍອງນີ້ໜ້າຈະລຽບຮ້ອຍເນາະ ທາງນາຍອງ ເພາະປົກກະຕິມັນຈະຕ່ຳແຮງ. ໂອ້ ຕອນນີ້ສະຖານະການຢູ່ໃນເຂດເທດສະບານນີ້ ກໍບອກກ່ອນເນາະວ່າຍັງປອດໄພ ໃນເຂດເທດສະບານຍັງປອດໄພ ໃນເຂດຕະຫຼາດນີ້ຍັງປອດໄພ ແຕ່ວ່າເຫັນລົດກັນຫຼາຍໆນີ້ ໜ້າຈະມາເລີ່ມຂົນເຄື່ອງກັນແຫຼະ ເພາະວ່າຫຼາຍຄົນແມ່ນມາຈອບບໍລິເວນຂົວກ່ອນເນາະ ມາຈອບບໍລິເວນຂົວກ່ອນ ຫຼັງຈາກນັ້ນກໍໜ້າຈະໄປຂົນເຄື່ອງຂົນຂອງກັນລະ ຖືວ່າເລີ່ມບໍ່ປອດໄພ ເພາະວ່າຝົນນີ້ຍັງບໍ່ມີທີທ່າຈະເຊົາເລີຍເນາະ ຕົກເລີຍ. ຕອນນີ້ຕົກຍັງຕົກຄືເກົ່າ ມື້ຄືນນີ້ກໍເບິດຄືນ ຄ່ອຍແຮງສະຫຼັບກັນໄປ ແຕ່ວ່າມື້ນີ້ກໍຖືວ່າຍັງບໍ່ເຊົາເທື່ອ. ຖ້າວ່າເປັນແບບນີ້ນີ້ ຕ້ອງໄດ້ຍ້າຍເຄື່ອງເລີຍເນາະ ເພາະວ່າມີພີ່ນ້ອງຫຼາຍຄົນທີ່ວ່າຢູ່ໃກ້ແຄມເຊນີ້ກໍໂທມາຫາຂ້າພະເຈົ້າ ເພື່ອຂໍຍົກຍ້າຍເຄື່ອງ ຂໍກຳລັງເສີມເນາະ ຍົກຍ້າຍເຄື່ອງ. ໃຜມີພີ່ມີນ້ອງ ໃຜມີພີ່ມີນ້ອງຢູ່ທາງເຂດນີ້ ກໍລອງປະສານພົວພັນຫາເພິ່ນເນາະ ໜ້າຈະໄດ້ຂົນເຄື່ອງຂົນຂອງກັນລະ. ບໍ່ຂົນບໍ່ໄດ້ເນາະ ບໍ່ຂົນບໍ່ໄດ້. ທີ່ເຮົາເຫັນສ່ຳນີ້ນີ້ ຖ້າເປັນນ້ຳຂອງນີ້ມັນຍັງດົນເນາະ ແຕ່ວ່ານ້ຳເຊນີ້ສ່ຳນີ້ນີ້ແປັບດຽວ ເພາະວ່າມື້ວານນີ້ບ່ອນນີ້ 3 ແມັດ 4 ແມັດພຸ້ນ ບ່ອນນີ້ ກາຍ 3 ແມັດແນ່ນອນເນາະ ມື້ວານນີ້ ແຕ່ວ່າຕອນນີ້ຖ້ວມລຽບຮ້ອຍ ຖ້ວມລຽບຮ້ອຍແຖວນີ້ 3 ແມັດນີ້ແປັບດຽວ. ນ້ຳເຊນີ້ມັນຂຶ້ນໄວລົງໄວ ມັນ ໂອ້ຍ ຖືວ່າແມ່ນ້ຳມັນແຄບເນາະ ຂຶ້ນໄວລົງໄວອີ່ຫຼີ ຖ້ວມເບິດແຫຼະແຖວນີ້. ໄປເບິ່ງນຳກັນ ຫວ່າງເວັນນີ້ມາຍັງບໍ່ທັນໄດ້ຫຼາຍ ຍັງບໍ່ທັນໄດ້ອັນນັ້ນ ຮອດຂົວແບບນີ້ເນາະ ຕອນເຊົ້າຫັ້ນນະ ຊ່ວງເຊົ້າ ແຕ່ວ່າຊ່ວງແລງນີ້ກໍມາເຕັມແລ້ວເດີ. ໃຫ້ເບິ່ງເບື້ອງນີ້ນຳ ກວ້າງປານອີ່ຫຍັງ ມະຫາສະໝຸດແລ້ວໄດ໋ນີ້. ເອີ ເປັນຕາຢ້ານແດ່ຫັ້ນ ເຮືອນຊານເບື້ອງນີ້ເນາະ ກະເລີ່ມໄດ້ໃຊ້ໄມ້ ຍ່ອງເຂົ້າຊັ້ນສອງ ຂຶ້ນຊັ້ນສອງແລ້ວ ເຮືອນເຈ້ແຂນ. ເດ້ພີ່ນ້ອງ ນ້ຳເລີ່ມຖ້ວມແລ້ວເນາະ ຢູ່ທາງໄປໜອງບົວ ຢູ່ເບື້ອງນີ້ກະເລີ່ມນ້ຳເຂົ້າເບິດລະ. ຫ້ວຍເພິ່ນທາງຂຶ້ນມາພີ່ນ້ອງ ເປັນດິນ ເປັນດິນເຈົ້າຂອງເດີ ປະກາດຂາຍລ້ານບາດ ຜູ້ໃດຢາກໄດ້ມາເອົາໂລດເດີ ນ້ຳຖ້ວມ. ນີ້ແມ່ນຢູ່ເມືອງໂຂງເຊໂດນເຮົາເດີ ວັນທີ 13 ເດືອນ 6 2025 ທາງເຂົ້າໂຂງນ້ອຍ ຖືວ່າລະດັບນ້ຳນີ້ມັນຂຶ້ນຕຶກໆເລີຍເນາະ ອັນນີ້ມັນເລາະໄດ້ເດີ ທາງນັ້ນເດີ. ຈັກກ້ອງແຫຼະ ຖືວ່າລ່ວງອັນນັ້ນ ເສັ້ນທາງ ທາງຍ່າງ ທາງໂຂງນ້ອຍເຮົາແຫຼະເດີ ເລີ່ມລ່ວງແລ້ວ ຄາດກະວ່າອີກ 2-3 ຊົ່ວໂມງນີ້ແມ່ນ ບໍ່ແມ່ນແຕ່ວ່າລ່ວງ ມັນໂຕນເລີຍ. ແລະ ນ້ຳມາແຮງແລ້ວ ວ່າທາງປະເທດເພື່ອນບ້ານເພິ່ນປ່ອຍເຂື່ອນ ໄດ້ຍິນວ່າ ໂອ້ ເພິ່ນໂທມາບອກເນາະ ເຮົາບໍ່ໄດ້ຍິນ ໃຜວະ ອັນນີ້ແມ່ນທາງບ້ານໂຂງນ້ອຍເດີພີ່ນ້ອງເດີ ທາງບ້ານໂຂງນ້ອຍເນາະ. ທາງຄົນນະຄອນຫັ້ນກະຖ້ວມຄືກັນ ແຕ່ວ່າຜູ້ຂ້າກະມ້ຽນແລ້ວເບິດແຫຼະ ເຄື່ອງຂອງກະໄດ້. ໄປກັບໄປເບິ່ງເຮືອນໝໍແຫຼບາດນີ້. ໄປເບິ່ງເຮືອນຜູ້ຂ້ານີ້. ໂຂງນ້ອຍ ໂຂງນ້ອຍ. ລະດັບນ້ຳຖືວ່າຂຶ້ນສູງເນາະ ສູງຂຶ້ນ ສູງຂຶ້ນ. ລອດຕະລີກໍມີ. ຈະໄດ້ມີແລ້ວປາບືນ. ອັນນີ້ບໍ່ແມ່ນຊຸຍເດີພີ່ນ້ອງເດີ. ສວຍ ສວຍ ບໍ່ແມ່ນຊຸຍເດີ. ອັນນີ້ໃຫ້ພອນລົງແດ່ ຂ້ອຍຊິຂີ່ລົດກັບມາຄືນ ຈະຖ່າຍວິດີໂອຂ້ອຍ. ມີຖ່າຍວິດີໂອອີກບໍ່ນີ້? ໄປ ໄປ ເອີ ຍົກແລ້ວ. ເອີ ປະໄວ້ຫັ້ນແລ້ວ. ສະໜາມໄກ່ຖືວ່າຍຸບເປັນທາງການເນາະ ສະໜາມໄກ່ໂຂງນ້ອຍເຮົາ. ຕູ້ເຢັນກະຟູ ຕູ້ແຊ່ເບຍກະຟູ. ຕະຫຼາດ ໄປຂີ່ລົດມາ ຈະຖ່າຍວິດີໂອໃຫ້ຂ້ອຍແດ່. ແບກໄດ້ບໍ່? ແບກໄດ້ບໍ່? ເອົາອອກເລີຍບັນໄດ. ຢ່າພວງມັນ. ເພາະວ່ານ້ຳມັນລະບາຍ ມັນລະບາຍບໍ່ແຮງ ວ່າຊ່ອງລະບາຍມັນມີແຕ່ສອງສາມບ່ອນ. ໄປ ໄປ ໄປ. ຖືວ່າຂວບປີເນາະ ຂວບປີ 5 ປີເຕັມ ທີ່ນ້ຳບໍ່ໄດ້ຖ້ວມເມືອງໂຂງ. ອັນນີ້ສະໜາມໄກ່ເດີ ສະໜາມໄກ່ທາງບ້ານໂຂງນ້ອຍເຮົາ ສະໜາມໄກ່ຊົນ ບໍ່ແມ່ນໄກ່ຕີ ຈົນໄດ້ 100 ພຸ້ນແຫຼະ. ດ້ເມຍໃໝ່ອີກແລ້ວບໍ່ເຮີ້ຍ. ຫາຂົວມານີ້ ມາໝານແທ້. ອັນນີ້ຍັງວ່າຢູ່ໂຄ້ງນ້ອຍສ່ຳນີ້ເນາະ ຢູ່ແຖວຫ້ວຍເຊົາບໍ່ ແກ້ງບວດ ນາທຶນເນາະ ທ່າຫຼວງ ໂນນສຳລານ ຄຳທອງ ແຮງໜັກກວ່ານີ້ພີ່ນ້ອງ. ອັນນີ້ວ່າແຖວຂອບເຂດໃນເມືອງໄດ໋ນີ້. ແຖວບ້ານໂຄນນະຄອນນີ້ແຮງບໍ່ເປັນຕາຢູ່ພີ່ນ້ອງເອີຍ ຖ້ວມເບິດແລ້ວ ຖ້ວມເບິດແລ້ວ ຄົນຍັງກະນຳກະບໍ່ທັນ. ຢາງອະນາໄມລອຍນ້ຳ. ໄປ ຊິພາໄປເບິ່ງທາງບ້ານໂຄນນະຄອນບາດນີ້. ໂຄ້ງນ້ອຍເດີ ນີ້ແມ່ນຈຸດຢູ່ບ້ານໂຄ້ງນ້ອຍ ເມືອງຄົງເຊໂດນ ແຂວງສາລະວັນ ຖືວ່າຖ້ວມໜັກແຫຼະເນາະ ງົວຄວາຍ ໝູໝາ ແບ້ ເປັດໄກ່ ກໍແມ່ນເອົາຂຶ້ນໂຄກໝົດແລ້ວ. ຖືວ່າຝົນນີ້ຕົກໄດ້ສາມມື້ແລ້ວເນາະ ບໍ່ມີມື້ຢຸດຕົກເລີຍ ເພິ່ນບໍ່ໄດ້ພັກໄດ້ຜ່ອນ. ຈັກໜ້ອຍຮອດ ຈັກໜ້ອຍຮອດເຮືອນເຮີ້ຍ ຈັກໜ້ອຍຮອດເຮືອນ. ອົດເອົາ ອົດເອົາ ຈັກໜ້ອຍກໍຮອດແລ້ວ. ອັນນີ້ແມ່ນເບື້ອງຝັ່ງຕາເວັນຕົກເນາະ ອັນນີ້ແມ່ນເບື້ອງຝັ່ງຕາເວັນອອກ. ຖືວ່າພີ່ນ້ອງຢູ່ທາງແຄມທາງນີ້ກໍໄດ້ຂຶ້ນມາຢູ່ຈຸດທີ່ປອດໄພແລ້ວເນາະ. ໜັກ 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 ຊິວ່າຄົບຮອບກໍວ່າໄດ້ ຄົບຮອບ 4 ປີ 5 ປີ. ຂອບໃຈ FC ເດີ 2650 ຄົນ ຫຼາຍແທ້. ນີ້ກໍເປັນເດີ່ນບ້ານເດີພີ່ນ້ອງເດີ ເດີ່ນບ້ານ ຂ້າພະເຈົ້າເອງ ຂ້າພະເຈົ້າໄດ້ເນາະ. ໄປຄອຍແດ່ເດີ ລອດເຕີຣີຊິປຽກ. ຖືວ່າປູປານານ້ຳນີ້ແມ່ນອອກແຕ່ໜອງໝົດແລ້ວພີ່ນ້ອງເອີຍ ບໍ່ໄດ້ກິນໄດ້ຢາກແລ້ວປີນີ້. ເອົາໄປກ່ອນ ເຂົ້າຂົວໃນເມືອງໄດ້ໄປ ເຂົ້າໃນເມືອງກ່ອນວ່າລະດັບນ້ຳມັນຂຶ້ນສູງຫຼາຍປານໃດລະ. ມາໂອກັນມາກ່ອນ. ອັນນີ້ CP ອາຫານສົດເນາະ. ກ້າວເຂົ້າສູ່ບ້ານຄົງລະຄອນຂອງເຮົາເອງບາດນີ້ເນາະ ທາງເຂົ້າໃນເມືອງ. ຖືວ່າລະດັບນ້ຳນີ້ ຖືວ່າຂຶ້ນສູງ ກວ່າເກົ່າເນາະ ຈ້ຳຂົວແຫຼະພີ່ນ້ອງ ຈ້ຳຂົວແຫຼະເນາະ. ຖືວ່າເຮືອນແຖວບ້ານຄົງນະຄອນນີ້ ແຄມຫ້ວຍແຄມຮ່ອງນີ້ແມ່ນຢູ່ບໍ່ໄດ້ແຫຼະເນາະ. ຮ້ານຕັບສົ້ມນີ້ແມ່ນເພິ່ນປິດເປັນທາງການເດີ ຮ້ານຕັບສົ້ມນີ້ເດີ. ແຕ່ວ່າຮ້ານນາງແຂກຂາຍປານິນນີ້ຂາຍຄືເກົ່າ. ແຂກ ແຂກ ເປົ່າ ເປົ່າ ເປົ່າ. ຮ້ານນາງເປົ່ານາງແຂກຖືວ່າປິດການຂາຍຢ່າງສົມບູນ. ຖືວ່າຮ້ານນາງແຂກກໍຍັງຂາຍຄືເກົ່າເດີພີ່ນ້ອງເດີ. ຊິເປັນຕຳສົ້ມບໍ່ ປີ້ງປາບໍ່ເນາະ. ໄປເລີຍ. ຄືໄຫຼແຮງແທ້ວະທາງນີ້ວະ. ຮະ? ໄຫຼແຮງເດ້ເນາະ. ນີ້ແຫຼະນ້ຳ ແຮງແລ້ວ ມັນຂ້າມອັນນັ້ນເດ້ ມັນຂ້າມອັນນັ້ນນະ ຮ່ອງນາແຊງຫັ້ນເດ້. ມັນສູງແຮງລະ. ໄປຮອດໜ້າຮ້ານຕຳສົ້ມເອື້ອຍລີຫັ້ນ ຈອດແດ່ເດີ ຊິຖ່າຍໃຫ້ລູກສາວເພິ່ນເບິ່ງ. ຖ່າຍກໍເວົ້າ. ຖືວ່າລົດປັ່ນເຂົ້າປັ່ນນ້ຳນີ້ກໍບໍ່ຢູ່ບໍ່ນອນເນາະ. ຕ້ອງໄດ້ຂົນອອກເບິດ ແຂກ. ຈອດ ຈອດ ດີ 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 ດີ. ມີຮ້ານຕຳສົ້ມອີກມຸມໜຶ່ງເພິ່ນກໍປິດແລ້ວເນາະ. ຖືວ່ານ້ຳນີ້ຂຶ້ນເປັນຕິກໆ. ນີ້ເດີ ເບິ່ງເອົາເດີ ເຮືອນເຈົ້າເດີ. ບໍ່ມີທາງອັນນັ້ນເດ້. ເຂົ້າບໍ່ໄດ້ແລ້ວ ມັນເບິດລະ ຖ້ວມເບິດແລ້ວເດ້. ເມື່ອເຮົາເຮັດເສົານີ້ ໂອເຄ. ຕ່ຳເນາະ. ຮະ? ມັນຕ່ຳຫຼາຍ. ໄອ້ຫົວໜ້າການເງິນເຮັດຈັ່ງຊີ້. ນີ້ເຮັດຄືໄອ້ຖັງນີ້ ມັນຖອກບໍ່ແມ່ນຫາ ມັນກໍລະບາຍເລີຍເນາະ. ອັນນີ້ຍັງຕ່ຳ. ຢູ່ເມືອງກຸງສີແຮງ ເມຍຂ້ອຍແຫຼະ ມ້ຽນເຄື່ອງຜູ້ດຽວຢູ່ເຮືອນ ລາວຊິຮ້າຍແລ້ວເມືອນີ້. ຊິບໍ່ຂ້າມທາງດອກບັດນີ້. ຖືວ່າແຖວຄຸ້ມຕະຫຼາດນີ້ປອດໄພ. ນ້ຳບໍ່ທັນຂຶ້ນ. ຮອດເຮືອນຜູ້ຂ້າແລ້ວບາດນີ້ ເມຍຮ້າຍຄັກໆ ນ້ຳຖ້ວມແດ່ບາດນີ້ ເອົ້າ. ເດັດ ເຮົາເຮັດຫຍັງນີ້? ໂອ້ ປາສອຍ ຖ້ວມແລ້ວ ຖ້ວມແລ້ວພີ່ນ້ອງ ເມຍຊິຮ້າຍ ເມຍຊິຮ້າຍ. ເມຍຊິຮ້າຍແລ້ວມື້ນີ້ ປິດໄລກ່ອນເດີ ເມຍຊິຮ້າຍ ເຂົ້າເຮືອນກ່ອນ ຖ້ວມແລ້ວນີ້. ນີ້ກະເວລາ 7 ໂມງປາຍເນາະ ຢູ່ທີ່ອັນຫຼັງໂຮງຮຽນປະຖົມບ້ານໂພນແກ້ວເນາະ. ສະພາບນ້ຳເນາະ ກໍຍັງສືບຕໍ່ເພີ່ມທະວີຂຶ້ນຢູ່ເນາະ. ຝາກເຕືອນທັງພີ່ນ້ອງເດີ ທີ່ຢູ່ໃຕ້ນ້ຳເຊໂດນ ໃຫ້ ຫ້ມີສະຕິລະວັງຕົວ ແລ້ວກະ ໂອ້ ນ້ຳມັນເດີ ຍ້າຍຂົນເຄື່ອງຂົນຂອງຂຶ້ນຢູ່ທີ່ສູງເນາະ ບ່ອນປອດໄພເດີພີ່ນ້ອງເດີ. ເປັນເຈົ້າການນຳກັນເນາະ.